ງານບຸນປະເພນີກອງເຂົ້າຫອມສັງທອງ ແລະ ຕະຫຼາດນັດວາງສະແດງຂາຍສິນຄ້າປະຈຳປີ 2026 ຈະຈັດຂຶ້ນໃນວັນທີ 16 ຫາ 18 ມັງກອນ ທີ່ບ້ານເພຍລາດ ເມືອງສັງທອງ ນະຄອນຫຼວງວຽງຈັນ ເພື່ອອະນຸລັກຮັກສາ ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາວເມືອງ ໃຫ້ເປັນທີ່ຮູ້ຈັກຂອງສັງຄົມ. ໃນວັນທີ 5 ມັງກອນ 2026 ທີ່ເມືອງສັງທອງ, ທ່ານ ຄຳປະເສີດ ບຸດດາວົງ ຮອງປະທານຄະນະກຳມະການປົກຄອງເມືອງສັງທອງ ໄດ້ຖະແຫຼງຂ່າວໃຫ້ຮູ້ວ່າ ເມືອງສັງທອງຂອງພວກເຮົາໄດ້ກຳນົດເອົາວັນທີ 16 ຫາ 18 ມັງກອນ 2026 ເປັນມື້ເປີດງານບຸນປະເພນີກອງເຂົ້າຫອມສັງທອງປະຈຳປີ 2026 ເຊິ່ງວັນທີ 16 ເປັນມື້ເປີດງານ ແລະ ວັນທີ 18 ເປັນມື້ຕັກບາດພະສົງເກົ້າອົງ, ຕິດພັນກັບງານຕະຫຼາດນັດວາງສະແດງຂາຍສິນຄ້າປະຈຳປີ ຂຶ້ນຢູ່ທີ່ບ້ານເພຍລາດ ເມືອງສັງທອງ ນະຄອນຫຼວງວຽງຈັນ. ກອງບຸນເຂົ້າຫອມຕິດພັນງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າ ແມ່ນກິດຈະກຳໜຶ່ງທີ່ມີຄວາມໝາຍສຳຄັນ, ເຊິ່ງພວກເຮົາໄດ້ຈັດຕັ້ງປະຕິບັດມາຫຼາຍປີຕິດຕໍ່ກັນ ແລະ ແມ່ນຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ເຊິ່ງແມ່ນມູນມໍລະດົກອັນລ້ຳຄ່າຂອງບັນພະບຸລຸດຂອງຊາດລາວ ໄດ້ປະຕິບັດສືບທອດກັນມາຫຼາຍຍຸກຫຼາຍສະໄໝ ແລະ ຫຼາຍເຊັ່ນຄົນ. ຈຸດປະສົງເພື່ອຂອງການຈັດບຸນເຂົ້າຫອມສັງທອງນີ້ ກໍແມ່ນເພື່ອ ອັນໜຶ່ງແມ່ນເພື່ອອະນຸລັກຮັກສາສົ່ງເສີມວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດລາວ ກໍຄືປະຊາຊົນຊາວເມືອງສັງທອງຂອງພວກເຮົາ ທີ່ເຄີຍໄດ້ສືບທອດກັນມາຕັ້ງແຕ່ບູຮານນະການ ໃຫ້ຄຽງຄູ່ກັບຄົນລາວ ຊາດລາວ ກໍຄືຊາວເມືອງສັງທອງ ໃຫ້ມີຄວາມໂດດເດັ່ນສູງຂຶ້ນ ແລະ ເປັນທີ່ຮູ້ຈັກຂອງສັງຄົມ. ອັນທີສອງແມ່ນເພື່ອເປັນການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວ ໃຫ້ໄດ້ຮັບການພັດທະນາຍົກລະດັບດີຂຶ້ນ, ແນໃສ່ການດຶງດູດໃຫ້ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າມາເມືອງສັງທອງນັບມື້ນັບຫຼາຍ. ອັນທີສາມແມ່ນເພື່ອສົ່ງເສີມການຂາຍສິນຄ້າກະສິກຳຄອບຄົວຕົ້ນແບບ, ສິນຄ້າພາຍໃນ ກໍຄືການຊຸກຍູ້ສົ່ງເສີມວຽກງານທາງດ້ານເສດຖະກິດສັງຄົມຂອງເມືອງໃຫ້ມີຄວາມຄົງຕົວດີຂຶ້ນ. ຄາດໝາຍ ເພື່ອຮັບປະກັນໃຫ້ມີຄວາມສະຫງົບ, ຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ ແລະ ຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງບຸນຂອງເຂົ້າ ໃຫ້ມີຄວາມຖືກຕ້ອງສອດຄ່ອງ ແລະ ຄຽງຄູ່ກັບຄົນລາວຊາດລາວ ກໍຄືປະຊາຊົນລາວຊາວເມືອງສັງທອງຕະຫຼອດໄປ. ການຈັດງານບຸນປະເພນີກອງເຂົ້າຫອມສັງທອງປີນີ້ ນອກຈາກພວກເຮົາຈະໄດ້ເນັ້ນໃສ່ກິດຈະກຳທາງດ້ານສາສະໜາທີ່ເປັນຮີດຄອງປະເພນີອັນດີງາມແລ້ວ, ພວກເຮົາຍັງເນັ້ນໃສ່ເອົາການດຶງດູດນັກທ່ອງທ່ຽວເຂົ້າມາໃນງານໃຫ້ຫຼາຍຂຶ້ນ ເພື່ອເຮັດໃຫ້ງານປີນີ້ມີສີສັນ ແລະ ເປັນທີ່ປະທັບໃຈຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສະນັ້ນ, ຄະນະຮັບຜິດຊອບຈັດງານ ພວກເຮົາກໍໄດ້ມີການຫ້າງຫາກະກຽມດ້ານຄວາມພ້ອມຕ່າງໆ, ໂດຍສະເພາະແມ່ນການປະດັບປະດາຕົບແຕ່ງສະຖານທີ່ຈັດງານ, ເປັນຕົ້ນແມ່ນການຕົບແຕ່ງເອ້ຍ້ອງກອງເຂົ້າຫອມສັງທອງຈຳນວນຫ້າກອງ, ຖຽງນາ, ເລົ້າເຂົ້າ, ລານເຂົ້າ ແລະ ອື່ນໆ ທີ່ເປັນເອກະລັກຂອງເມືອງສັງທອງ. ນອກນັ້ນກໍໄດ້ຈັດສະຖານທີ່ຈອດລົດທີ່ກວ້າງຂວາງ ແລະ ກຽມເວທີສະແດງໃຫ້ມີຄວາມງົດງາມ, ເຊິ່ງໃນປີນີ້ກໍຈະມີຫຼາຍການສະແດງ ແລະ ກິດຈະກຳ ເປັນຕົ້ນແມ່ນການສະແດງສິລະປະວັນນະຄະດີ, ປະກວດສາວເຂົ້າຫອມ, ປະກວດອາຫານພື້ນບ້ານ ແລະ ແຂ່ງຂັນກິລາມວນຊົນ. ໃນນັ້ນ ການແຂ່ງຂັນກິລາມວນຊົນຈະມີການແຂ່ງຂັນກິລາລົດຖີບ, ກະຕໍ້ຫວາຍ, ເບຕັງ ແລະ ກິລາອື່ນໆ. ພ້ອມດຽວກັນນັ້ນ, ງານບຸນພວກເຮົາກໍຈະໄດ້ຈັດຕະຫຼາດນັດຂາຍສິນຄ້າກະສິກຳ, ສິນຄ້າໂອດອບ ແລະ ສິນຄ້າທົ່ວໄປຢ່າງຫຼວງຫຼາຍຕະຫຼອດໄລຍະ 3 ມື້ 3 ຄືນ ເພື່ອໃຫ້ນັກທ່ອງທ່ຽວເຂົ້າມາທ່ຽວງານໄດ້ເບິ່ງ, ໄດ້ຊິມອາຫານ, ໄດ້ແລກປ່ຽນຊື້ຂາຍສິນຄ້າຈາກປະຊາຊົນພາຍໃນເມືອງສັງທອງຂອງພວກເຮົາ. ໃນໂອກາດເລີກງາມຍາມດີ, ຂ້າພະເຈົ້າຕາງໜ້າໃຫ້ຄະນະຮັບຜິດຊອບຈັດງານ ຂໍເຊີນຊວນບັນດາທ່ານການນຳພັກລັດ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ ແລະ ພໍ່ແມ່ປະຊາຊົນທົ່ວໜ້າ ໄດ້ມາທ່ຽວຊົມງານບຸນປະເພນີເຂົ້າຫອມສັງທອງ. ພ້ອມນີ້ກໍຂໍຮຽກຮ້ອງນຳບັນດາທ່ານ ຈົ່ງໃຫ້ຄວາມຮ່ວມມືນຳກັນໃນການເປັນເຈົ້າພາບທີ່ດີ, ເຮັດໃຫ້ການຈັດງານບຸນກອງເຂົ້າຫອມສັງທອງໃນປີນີ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ຮັກສາໄດ້ຄວາມສະຫງົບ, ຄວາມສະອາດຈົບງາມ ແລະ ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ຂອງເມືອງສັງທອງຂອງພວກເຮົາ. ທ້າຍນີ້ ໃນນາມຕາງໜ້າຄະນະຮັບຜິດຊອບຈັດງານບຸນປະເພນີເຂົ້າຫອມສັງທອງ ຂໍອວຍພອນໄຊອັນປະເສີດມາຍັງບັນດາທ່ານ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ການງານ, ມີຄວາມສຸກສ່ວນຕົວ ແລະ ຄອບຄົວ. ຂໍຂອບໃຈ. ໂອກາດດຽວກັນ, ທ່ານ ຄຳປະເສີດ ບຸດດາວົງ ກໍໄດ້ຂໍເຊີນຊວນບັນດາການນຳພັກລັດ, ພະນັກງານທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ ແລະ ປະຊາຊົນທຸກທົ່ວໜ້າ ໄດ້ມາທ່ຽວຊົມບຸນປະເພນີບຸນກອງເຂົ້າຫອມສັງທອງ. ພ້ອມນີ້ທ່ານຍັງຮຽກຮ້ອງນຳບັນດາທ່ານ ຈົ່ງໄດ້ມີສ່ວນຮ່ວມນຳກັນໃນການເປັນເຈົ້າພາບທີ່ດີ, ເຮັດໃຫ້ການຈັດງານບຸນປະເພນີກອງເຂົ້າຫອມສັງທອງໃນປີນີ້ ໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ຮັກສາຄວາມສະຫງົບ ຄືຄວາມສະອາດຈົບງາມ ແລະ ວັດທະນະທຳຮີດຄອງປະເພນີອັນດີງາມ.